ແດນໜາວທີ່ຖືກເຊື່ອງຊ້ອນໃນເຂດຮ້ອນຂອງເມືອງຊານໄຊ, ເຂດທີ່ເຕັມໄປດ້ວຍຄວາມອຸດົມສົມບູນຂອງທຳມະຊາດ, ວິວທິວທັດງົດງາມ, ຜູ້ຄົນດຳລົງຊີວິດແບບລຽບງ່າຍ. ສະບາຍດີຍ່າເອີຍ, ຂໍຕ້ອນຮັບທຸກຄົນເຂົ້າສູ່ຊ່ອງຫັດພາເບິ່ງ. ຖ້າເຈົ້າເປັນຄົນມັກໃນການເດີນທາງ ແລະ ຫຼົງໄຫຼວິຖີຊົນນະບົດ, ບ້ານນ້ຳງ່ອນໃຕ້ກໍເປັນບ້ານໜຶ່ງທີ່ທ່ານຕ້ອງມາສຳຜັດ. ເພາະວ່າເຂດນີ້ ການດຳລົງຊີວິດຂອງຜູ້ຄົນຍັງຄົງຄວາມອໍແກນິກ, ພູຜາປ່າໄມ້ໂອບອ້ອມ, ສາຍນ້ຳຍັງສົດໃສ. ເຖິງຈະຢູ່ຫ່າງໄກຄວາມຈະເລີນ, ການໄປມາຍັງລຳບາກ, ແຕ່ຊີວິດຂອງຜູ້ຄົນໃນເຂດນີ້ຍັງດຳລົງຊີວິດດຳເນີນໄປຢ່າງມີຄວາມສຸກໃນແບບຂອງພວກເຂົາ. ທຣິບນີ້ຂ້ອຍຕັ້ງໃຈໄປບ້ານນ້ຳງ່ອນໃຕ້, ບ່ອນທີ່ອາກາດໜາວ, ມີຈຸດຊົມວິວທຳມະຊາດ ແລະ ໄປເບິ່ງການດຳລົງຊີວິດແບບຊົນນະບົດ, ເຊິ່ງຈະເດີນທາງແຕ່ເທດສະບານແຂວງອັດຕະປື ໄປເມືອງຊານໄຊ, ໄລຍະທາງ 35 ກິໂລແມັດ. ຈາກນັ້ນອອກຈາກເມືອງຊານໄຊ ເດີນທາງຕໍ່ໄປບ້ານນ້ຳງ່ອນໃຕ້, ເຊິ່ງເປັນເຂດພູສູງ, ໃຊ້ໄລຍະທາງ 60 ກວ່າກິໂລແມັດ ແລະ ເວລາໃນການເດີນທາງປະມານ 4 ຫາ 5 ຊົ່ວໂມງ. ບັນຍາກາດຂອງການເດີນທາງຈະເປັນແນວໃດ ໄປເບິ່ງນຳກັນ. ເດີນທາງໄປເມືອງຊານໄຊ, ຈຸດໝາຍແມ່ນຈະໄປພັກຜ່ອນຢູ່ຫັ້ນແຫຼະ ເຂດນ້ຳງ່ອນ ເຂດນ້ຳງ່ອນ ເຂດຈະເລີນໄຊ. ຢູ່ໃນການເດີນທາງໄປບ້ານນ້ຳງ່ອນໃຕ້, ສອງຂ້າງທາງ ຮັດເອງບອກເລີຍວ່າ ວິວທິວທັດທຳມະຊາດງົດງາມຫຼາຍ. ຮອດແລ້ວ. ພວກເຮົາເດີນທາງໃຊ້ເວລາ 4 ຫາ 5 ຊົ່ວໂມງ ກໍຮອດບ້ານນ້ຳງ່ອນເນາະ ເພື່ອແວ່ພຸ້ນແວ່ພີ້ແດ່. ທີ່ພັກຂອງເຮົາມື້ແລງກໍຈະພັກຜ່ອນຢູ່ເຮືອນຂອງພໍ່ໃຫຍ່ທີ່ໃຈດີ, ເຊິ່ງເພິ່ນເປັນອະດີດນາຍບ້ານບ້ານນ້ຳງ່ອນໃຕ້. ຮອດແລ້ວ ນີ້ມານອນເຮົາແລ້ວ ຮອດແລ້ວ ຮອດແລ້ວພີ່ນ້ອງ. ໄອ້ໄຊນີ້ເອົາຜ້າຫົ່ມກາຄົນຢູ່ ນອນພີ້ເດີ ແລງເດີ. ນີ້ຊິໄດ້ມານອນຢູ່ພີ້ ເຂດບ້ານຫຍັງ ນ້ຳງ່ອນໃຕ້ ບ້ານນ້ຳງ່ອນໃຕ້ ເມືອງຊານໄຊ. ອາກາດ ຖືວ່າ ໂອ້ ມາຢູ່ພີ້ຜິດປົກກະຕິຫຼາຍພີ່ນ້ອງ. ອາກາດນີ້ໜາວເຢັນນະ. ຕອນຂີ່ລົດມາທຳອິດນີ້ ໂອ້ ຄືຊິໄຂ້ຊິສັງນີ້ແຫຼະ ແຕ່ມາຮອດຈຸດນີ້ ຮູ້ສຶກວ່າ ເອີ້ນວ່າສະພາບສຸຂະພາບນີ້ກໍສົດຊື່ນໜ້ອຍໜຶ່ງ ຫຼືວ່າເປັນອາການເມົາລົດບໍ່? ເປັນອາການເດີນທາງ ເດີນທາງ ເປັນອາການເດີນທາງບໍ່? ຕອນນີ້ຊິກິນເຂົ້າເຊົ້າ ແຕ່ວ່າຢາກສວຍແດ່ ເພາະວ່າຢູ່ນີ້ອາກາດຄ່ອນຂ້າງທີ່ຈະໜາວ ຕ້ອງໃຫ້ມີແດດອອກຈັ່ງກິນເຂົ້ານະ. ໄປ. ອາຫານທີ່ເພິ່ນຕ້ອນຮັບນີ້ເປັນຕາແຊບຫຼາຍ, ແກງໝາກອຶໃສ່ໄກ່, ຊຸບຜັກ, ປີ້ງຊີ້ນ. ຮັດເອງກະກິນຄຳໃຫຍ່ໆ ເພາະວ່າອາຫານແຊບ ແລະ ອາກາດກະດີຫຼາຍ. ໂອ້ ແຊບ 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 ພີ່ນ້ອງ. ມີໝາກແຕງແດ່ ມີໄກ່ແດ່ ແລ້ວກໍຜັກບົ່ວ ຜັກທຽມ ໝາກແຕງ ເຄື່ອງປຸງ ອາຫານພື້ນບ້ານ ບ້ານນ້ຳງ່ອນໃຕ້ເດີພີ່ນ້ອງເດີ. ຖ້າວ່າໄດ້ມາແລ້ວຢ່າລືມຊຸບໝາກແຕງພີ່ນ້ອງ. ແຊບ ແຊບ ແຊບ. ຫຼັງຈາກກິນເຂົ້າເຊົ້າແລ້ວ ຮັດເອງກະຊິໄປເລາະເບິ່ງບັນຍາກາດຢູ່ໃນບ້ານ, ບັນຍາກາດຈະໜ້າປະທັບໃຈສ່ຳໃດ ຮັດຊິພາໄປເບິ່ງນຳກັນ. ວິວງາມຫຼາຍ. ສຳລັບການມາບ້ານນ້ຳງ່ອນໃຕ້ໃນຄັ້ງນີ້ ຮັດເອງຮູ້ສຶກປະທັບໃຈຫຼາຍ ໄດ້ເຫັນຄວາມສາມັກຄີຂອງຜູ້ຄົນພາຍໃນບ້ານ. ເວົ້າລວມແລ້ວກະເຫັນຫຼາຍໆອັນ ພາບບັນຍາກາດແບບນີ້ບໍ່ມີຢູ່ໃນເມືອງໃຫຍ່ ແລະ ຮັດເອງກະປະທັບໃຈຫຼາຍ. ຄວາມສຸກ ຄວາມປະທັບໃຈແບບນີ້ຈະເກີດຂຶ້ນໄດ້ ຕ້ອງແມ່ນເຮົາອອກໄປສຳຜັດ. ຂໍເຊີນຊວນເດີ້ ຖ້າທ່ານໃດກຳລັງມີແຜນຢາກຈະໄປທ່ອງທ່ຽວ ແນະນຳແຂວງອັດຕະປື ເມືອງຊານໄຊ ບ້ານນ້ຳງ່ອນໃຕ້ ລໍທ່ານມາສຳຜັດ.